ຮາໂຫຼທຸກຄົນ, ຕອນນີ້ເຮົາຢູ່ກັນທີ່ສະໜາມບິນອຸດອນເນາະ. ຕອນນີ້ຈະຂີ່ໄປກຸງເທບ ເພື່ອໄປຂຶ້ນຍົນກຸງເທບ ໄປຂຶ້ນເງິນໄປສິງກະໂປ. ແຕ່ວ່າເຮົາມີບັນຫາຄືເຮົາຈອງປີ້ຍົນຜິດ, ຕ້ອງໄດ້ໄປຈອງໃໝ່, ຕ້ອງໄປຖາມວ່າມີບັດເຫຼືອບໍ່. ໄຄແຕ່ວ່າຍັງມີ, ແຕ່ກໍໄດ້ມາໃນລາຄາ 3000 ກວ່າບາດ. ໂອ້ ນອກຈາກບັນຫາຈອງປີ້ຍົນຜິດແລ້ວ ກໍຍັງມີວ່າກະເປົາເພຕອນທີ່ຂີ່ມາອີກ. ແລ້ວຕອນນີ້ກະເຖິງເວລາຂຶ້ນຍົນ ຕຽມຕົວໄປ. ອໍ ແລ້ວກະຍົນກະດີເລນຳ ເຮັດໃຫ້ກວ່າຈະອອກໄປເສຍເວລາໄປຕັ້ງຊົ່ວໂມງກວ່າ. ແລ້ວບັດນີ້ເນາະ ເຮົາກະຕ້ອງຂຶ້ນຍົນໄປສິງກະໂປຕອນຊ່ວງປະມານ 5 ໂມງ, ເຊິ່ງຕອນນີ້ກະປະມານແບບ 2-3 ໂມງແລ້ວ, ບໍ່ຮູ້ວ່າຊິໄປຮອດທັນບໍ່. ແລະ ບັນຫາກໍຕາມມາຢ່າງບໍ່ຢຸດຢັ້ງ, ຂຶ້ນທີ່ສະໜາມບິນຕ້ອງໄດ້ຟ້າວຂີ່ແທັກຊີຈາກສຸວັນນະພູມໄປດອນເມືອງ. ຄິດວ່າຈະທັນບໍ່ທຸກຄົນ? ຊີວິດເນາະ ຊີວິດ ຕ້ອງໄດ້ໄປນອນພັກຢູ່ອະຍຸດທະຍາກັບຄົນທີ່ບໍ່ຮູ້ຈັກ ລະຫວ່າງທີ່ຖ້າໄຟລ໌ບິນໃນຮອບຕອນເຊົ້າ, ເຊິ່ງກໍຄືວ່າຈະໂຊກດີຫຼືໂຊກຮ້າຍດີນີ້. ຕອນນີ້ກໍກຳລັງຂີ່ອອກຈາກກຸງເທບເພື່ອຂີ່ກັບໄປອະຍຸດທະຍາ, ເຊິ່ງຈະໃຊ້ໄລຍະເວລາປະມານ 2 ຊົ່ວໂມງ. ແລ້ວພໍມາຮອດແລ້ວ ເຮົາກໍມາແວ່ຫາຫຍັງກິນ, ເຊິ່ງກໍຄືກິນເບີເກີຄິງ ເຊິ່ງເພິ່ນລ້ຽງເນາະ, ກໍຮູ້ສຶກດີໃຈ ຂອບໃຈສຸດໆເລີຍ ຈະໄດ້ປະຢັດເງິນເນາະ. ເອົາມາຮອດແລ້ວ ເຮົາກໍຕ້ອງຟ້າວນອນເນາະ ເພາະມື້ອື່ນຕ້ອງອອກໄປແຕ່ເຊົ້າ. ຕອນນີ້ກໍເປັນໄລຍະເວລາຕອນຊ່ວງປະມານ 3 ໂມງ ເຊິ່ງເຮົາກຳລັງຂີ່ກັບໄປທີ່ສະໜາມບິນ. ອັນນີ້ພວກເພິ່ນກໍຈະມາຊ່ວຍເຂົ້າເຊັກອິນເນາະ ແລ້ວກໍພວກເພິ່ນກໍຈະກັບແລ້ວ, ເຮົາກໍຈະຕ້ອງໄດ້ດຳເນີນການທຸກຢ່າງຕໍ່ເອງ ແບບໂນຄວາມຮູ້ສຸດໆ. ເຊັກອິນແລ້ວ ແລ້ວບັດນີ້ເຮົາກໍຈະໄປຖ້າຢູ່ເກດ ເຊິ່ງກໍຍ່າງໄປເລື້ອຍເລີຍ ບໍ່ຮູ້ຄືກັນ ເພາະວ່າເຂົາກໍບໍ່ເຄີຍມາ. ນີ້ຄືທຣິບຄັ້ງແລກທີ່ບັນຫາໂຄດຫຼາຍ. ກໍຍ່າງໄປເລື້ອຍໆ ແລ້ວກໍນັ່ງຖ້າແປັບໜຶ່ງ ພໍຮອດໂມງແລ້ວຄ່ະ ເຮົາກໍຈະຂຶ້ນລົດຊັດເທິລໄປທີ່ຍົນ ແລ້ວກໍຖ້າ. ໃນທີ່ສຸດເຮົາກໍໄດ້ຂຶ້ນຍົນ ແລ້ວກໍຕຽມຕົວໄປສິງກະໂປສັກທີໜຶ່ງ. ລະຫວ່າງໄປກໍຈະເປັນໄລຍະເວລາ 2 ຊົ່ວໂມງ ກໍຄືຫຼັບຍາວໆເລີຍ ບໍ່ມີຫຍັງເຮັດ. ຫວັງວ່າຕອນໄປຮອດຈະບໍ່ມີບັນຫາຫຍັງອີກ. ຕອນທີ່ອອກກໍເປັນຊ່ວງທີ່ແບບຟ້າມືດເລີຍ ເພາະໄປຮອດກະພະອາທິດຂຶ້ນພໍດີ. ແລະແລ້ວເຮົາກໍມາຮອດສິງກະໂປແລ້ວ ແລະນີ້ກໍຄືວິວສິງກະໂປຈາກເຄື່ອງບິນ. ແລ້ວໃນ EP ຕໍ່ໄປຈະເກີດຫຍັງຂຶ້ນ ຈະມີບັນຫາອີກບໍ່ ກະຖ້າຕິດຕາມນຳກັນເລີຍ.